ທັກທາຍສະບາຍດີຕອນເຊົ້າທຸກຄົນເດີ. ຕອນນີ້ກໍບັນຍາກາດກໍຖືວ່າບໍ່ມີລົມ ບ້ານສີວິໄລທຸກຄົນເດີ. ມື້ນີ້ຊິພາທຸກຄົນໄປເລາະຫຼິ້ນຕາມເສັ້ນທາງຂອງ ສຽງລົດທຸກຄົນເອີຍ ດັງກວ່າລະ. ກ່ອນໄປທາງໃດກໍເຂົ້າໄປແວະເບິ່ງຫ້ອງອັດຫ້ອງຫຍັງລາວກ່ອນທຸກຄົນເດີ. ບໍ່ມີຫຍັງຫຼາຍທຸກຄົນ ຖືວ່າເຂົ້າມາອັບເດດຫ້ອງອັດຂອງບ່າວຄຳມູນ ບ່າວຄຳມູນລູກບ້ານນາ ບໍ່ແມ່ນບ່າວຄຳມູນເດ້ ເວົ້າຜິດ ຈຸງລູກບ້ານນາທຸກຄົນນະ ຖືວ່າໃຊ້ໄດ້ທຸກຄົນ ຖືວ່າໂອເຄຢູ່ເດ້ທຸກຄົນເດ້. ຖືວ່າລາວເປີດໄດ້ຈັກວັນ ຂ້ອຍຍັງບໍ່ທັນຖາມລາວທຸກຄົນເດ້ ກໍປະມານນີ້ລະ. ຖືວ່າ ຖ້າວ່າ FC ທາງລາວ ຫຼືວ່າທາງໄທເນາະ ຢາກເຂົ້າມາອັດ ຫຼືວ່າອັນນັ້ນກໍສົນໃຈກໍເຂົ້າມາໄດ້ທຸກຄົນ ກໍບໍ່ມີບັນຫາ ລາຄາເປັນກັນເອງທຸກຄົນ. ແຕ່ວ່າລາວກໍມີຄີບອດ ມີຫຍັງຄັກແນ່ທຸກຄົນເອີຍ ກໍປະມານນີ້ລະ. ໂອ້ໂຫ ທຸກຄົນເອີຍ ຄັກໆໆໆ ຖືວ່າຂ້ອຍກໍອັດໄປແລ້ວທຸກຄົນ ເພງໜຶ່ງ ສອງເພງເອີຍ ແຕ່ຍັງບໍ່ທັນໄດ້ປ່ອຍທຸກຄົນ ຄືປະມານນີ້. ຊິລອງເຂົ້າອັດມາກ່ອນທຸກຄົນເດີ ຈັກບາດ. ທຸກຄົນເອີຍ ມື້ນີ້ກໍບໍ່ມີຫຍັງຫຼາຍ ຊິມາອັດເພງພັງຮັກສາວຕາແຂກທຸກຄົນເດີ. ກໍບໍ່ມີຫຍັງຫຼາຍດອກ ມາຫ້ອງອັດຂອງຈານຈຸງລູກບ້ານນາທຸກຄົນເດີ. ລູກຊາວນາທຸກຄົນເດີ ເວົ້າຜິດເວົ້າພາດໄປທຸກຄົນເດີ. ດຽວນີ້ກໍກຳລັງກະກຽມ ຂ້ອຍກໍຊິໄດ້ອັດລອງເບິ່ງ ຂ້ອຍກໍຊິຖ່າຍແບບວ່າເປັນໄລຍະໄລຍະທຸກຄົນເດີ. ຖືວ່າເພງກໍຊິປ່ອຍເມື່ອໃດ ຂ້ອຍກໍຍັງບໍ່ທັນໄດ້ອັບເດດທຸກຄົນເດີ. ຖືວ່າແລ້ວມິກແລ້ວຫຍັງຊະກ່ອນ. ຊ່ວງນີ້ກໍເພິ່ນກຳລັງກະກຽມທຸກຄົນເດີ. ຖືວ່າຕື່ນເຕັ້ນທຸກຄົນເດີ ບໍ່ທັນໄດ້ເຄີຍເຂົ້າຫ້ອງອັດລາວຈັກເທື່ອ ຫາກໍຄັ້ງດຽວທຸກຄົນເດີ. ປະມານນີ້ລະ ເພິ່ນກໍກຳລັງກະກຽມ ກຳລັງຫຍັງຢູ່ຂ້າງນັ້ນທຸກຄົນເດີ. ປະມານນັ້ນ ເພິ່ນກໍໄດ້ ເພິ່ນບໍລິການດີເດີທຸກຄົນເດີ. ເຊັ່ນທຸກຄົນເອີຍ ຕື່ນເຕັ້ນ. ຢູ່ກັນມາດົນແລ້ວນາ ບໍ່ໄດ້ເສີມແຕ່ງ ໄປເລີຍນ້ອງລະເມຍແພງ ໄປເສີມແຕ່ງຄືເຂົາຄົນດີ. ກໍປະມານນີ້ທຸກຄົນເດີ. ຂ້ອຍກໍຈະບໍ່ໄດ້ຖ່າຍໄປດົນທຸກຄົນເດີ. ຖືວ່າລໍເບິ່ງລາວມິກກ່ອນ. ເອົາໄປຂ້າງນອກທຸກຄົນບາດນີ້. ເອົາ ມາຟັງເພິ່ນອັນມິກກ່ອນທຸກຄົນ. ເພິ່ນກຳລັງມິກ ແຕ່ມິກກໍບໍ່ທັນແລ້ວປານໃດທຸກຄົນນະ. ເພິ່ນກຳລັງເຮັດ ແຕ່ວ່າເພິ່ນທຳສຳເລັດແລ້ວກໍເພິ່ນກໍສົ່ງໃຫ້ຂ້ອຍແບບນັ້ນນະ. ລໍຟັງທຸກຄົນ. ແຕ່ຍັງບໍ່ທັນມິກທຸກຄົນເດ້ ແຕ່ຍັງສົດຢູ່ ລາວບໍ່ທັນໄດ້ມິກເດີທຸກຄົນ. ຢູ່ກັນມາດົນແລ້ວນາ ບໍ່ໄດ້ເສີມແຕ່ງ ໄປເລີຍນ້ອງລະເມຍແພງ ໄປເສີມແຕ່ງຄືເຂົາຄົນດີ. ຖືວ່າປະມານນີ້ລະທຸກຄົນເດີ. ອັນຖາມເບິ່ງເພິ່ນກ່ອນທຸກຄົນເດີ ເພິ່ນຕັ້ງແບບວ່າຫ້ອງອັດໄດ້ຈັກປີແລ້ວ ອາຈານ ຕັ້ງໄດ້ຈັກປີແລ້ວຫ້ອງອັດນີ້? ສະບາຍດີພີ່ນ້ອງ. ແຕ່ກ່ອນກໍເຮັດ ພວກເຮັດກ່ອນລົງ ກ່ອນເຮັດຢູທູບ ແຕ່ວ່າບັດນີ້ຫຼັງຈາກມາສາຍຢູທູບກໍເລີຍປະທາງດ້ານເຮັດເພງເຮັດຫຍັງເນາະ ກໍເລີຍເຂົ້າປ່າເຂົ້າດົງພີ່ນ້ອງ. ບັດນີ້ຊ່ວງນີ້ບໍ່ໄດ້ເຂົ້າປ່າເຂົ້າດົງ ຄືທຸກຄົນຮູ້ຈັກເນາະ ມັນລາຍໄດ້ຢູທູບມັນໄດ້ໜ້ອຍ ກໍເລີຍກັບມາເຮັດຄືເກົ່າ ເພາະວ່າອາໄສວ່າຫາເງິນສ່ວນນີ້ເນາະ ເພາະວ່າຄ່າໃຊ້ຈ່າຍເຮົາມັນກໍຫຼາຍ ຈຸນເຈືອຄອບຄົວ ລາຍຈ່າຍຫຼາຍ ກໍເລີຍກັບມາເຮັດຄືເກົ່າ ພໍໄດ້ມີລາຍໄດ້ໃນຄອບຄົວພີ່ນ້ອງ. ຖືວ່າພໍໄດ້ຊື້ພິກແຈ່ວເກືອກິນ ແມ່ນ ວ່າງ່າຍຊະ. ແມ່ນໆ ແລ້ວກໍຝາກພີ່ຝາກນ້ອງເດີເນາະ FC ທາງສັນຍານລູກບ້ານນາ ພີ່ນ້ອງເອີຍ ເຂົ້າໄປອັນເບິ່ງໃຫ້ແດ່ ອັນປັດວິວໃຫ້ແດ່ ທາງຊ່ອງອັນບ່າວຂະບວນ ບ່າວຂະມູນ ລູກບ້ານລາວ ບ່າວຂະມູນເມືອງລາວເນາະ. ພິມເປັນພາສາໄທກໍໄດ້ ພາສາອັງກິດກໍໄດ້ ພີ່ນ້ອງເອີຍ. ຄືປະມານນີ້ລະທຸກຄົນເອີຍ ກະອີ່ຫຍັງກະສ້າງສັນເອົາເດີທຸກຄົນເອີຍ. ຖ້າວ່າ FC ສ່ວນຫຼາຍ FC ທາງລາວເນາະ ມັກເພງມັກຫຍັງກະມັກໃຈສະໝັກ ຢາກມາອັດເພງນຳເພິ່ນກະສາມາດຕິດຕໍ່ເພິ່ນໄດ້ເນາະ. ຖືວ່າບໍ່ຮູ້ເບີເພິ່ນກະຕິດຕໍ່ທາງຂ້ອຍກໍໄດ້ ຫຼືວ່າເຟສບຸກເຈົ້າວ່າແນວໃດວະ? ເຟສບຸກລູກຊາວນາ ລູກຊາວນາ ພິມເຂົ້າໄປ ທັກເປັນເພິ່ນ ເພິ່ນໄດ້ແລ້ວກໍມາທຸກຄົນເດີ. ກໍໂດຍສະເພາະກໍຄືຝັ່ງລາວຫັ້ນແຫຼະ ຄັນຝັ່ງໄທຢ້ານເພິ່ນບໍ່ຮູ້ ແຕ່ວ່າຝັ່ງໄທກໍຢາກໃຫ້ຕິດຕາມຊ່ອງເພິ່ນໃຫ້ເດີທຸກຄົນເດີ. ບ່າວຄຳມູນເມືອງລາວ ພາສາອັງກິດກໍໄດ້ ພາສາລາວກໍໄດ້ ພາສາໄທເນາະ ພາສາໄທເນາະ. ປະມານນີ້ ກໍບໍ່ມີຫຍັງຫຼາຍດອກ ກໍຂຶ້ນກັບຄົນເຮົາມັກເຮັດມັກສ້າງທຸກຄົນ ມັກທຳ ໄດ້ສ່ຳໃດແລ້ວກໍເອົາສິ່ງທີ່ເຮົາມັກທຸກຄົນເດີ. ແລ້ວກໍມັນບໍ່ຜິດກັບສັງຄົມ ວ່າງ່າຍຊະ. ເອົາສ່ຳນີ້ທຸກຄົນເດີ ມີແຕ່ພາທຸກຄົນໄປທ່ຽວບາດນີ້. ຫຼັງຈາກອັນອັດເພງອັດລຳໄດ້ແລ້ວກໍຖືວ່າເພິ່ນພາໄປເລາະເລບຕາມເສັ້ນທາງກ່ອນທຸກຄົນເອີຍ. ເປັນຈັ່ງໃດບັນຍາກາດກໍໄດ້ ຖືວ່າຂ້ອຍກໍມາຄັ້ງແລກ ກໍແມ່ນມາຄັ້ງແລກ ມາຫຼິ້ນນຳລາວນີ້ກໍຖືວ່າກໍເຄີຍມາຢູ່ດອກ ແຕ່ບໍ່ທັນໄດ້ແວ່ລາວ. ຄັ້ງນີ້ນະ ໄດ້ມາແວ່ເພິ່ນ ກໍເປັນພີ່ຊາຍທຸກຄົນເດີ. ກໍບໍ່ມີຫຍັງຫຼາຍດອກ ລາວໄປພຸ້ນກໍ ລາວກໍໄປຫາມາແວ່ ຄົນຮັກແພງກັນທຸກຄົນ ກໍບໍ່ມີຫຍັງຫຼາຍ ໄປພຸ້ນກິນປາ ມາພີ້ກິນແຈ່ວທຸກຄົນເອີຍ. ແລ້ວກໍໄປທຸກຄົນເດີ ໄປເລາະເບິ່ງບັນຍາກາດເມືອງທ່າແຂກ ແຂວງຄຳມ່ວນ. ເອົາລີງເຂົ້າປ່າມານີ້ທຸກຄົນເດີ ຊິເປັນຈັ່ງໃດ? ເອົາລີງເຂົ້າເມືອງ ບໍ່ແມ່ນເອົາລີງເຂົ້າປ່າ. ຖືວ່າຢູ່ແຖວເນາະ ລະສ່ວນຫຼາຍເຂົາກໍໄປຫາຄິດເບັດຄິດກ້າງຢູ່ບ້ານຂ້ອຍທຸກຄົນເດີ ໄປຕຶກປູຕຶກປາ ຂຸດຫາຢູ່ຫາກິນ. ຖືວ່າຊ່ວງນີ້ມາປ່ຽນບັນຍາກາດ ໃຫ້ທຸກຄົນມາຊົມມາເຫັນຫຼາຍບ່ອນຫຼາຍທີ່ ສະເພາະໄວ້ທຸກຄົນເລີຍ. ໄປທຸກຄົນ ບໍ່ເວົ້າຫຼາຍ ຍ້າຍຫ້າງ. ຖືວ່າບັນຍາກາດຢູ່ຕາມສາຍທາງທຸກຄົນເອີຍ ກໍປະມານນີ້ລະ. ມາກິນເຂົ້າທຸກຄົນບັດນີ້ ກິນເຂົ້າຮ່ວມກັບຢູທູບເບີດັງທຸກຄົນເອີຍ. ເອົາລີງເຂົ້າເມືອງທຸກຄົນ ມື້ນີ້ບໍ່ມີຫຍັງຫຼາຍດອກ. ຄົນບໍ່ເຄີຍເຂົ້າເມືອງ ມາເຂົ້າເມືອງທຸກຄົນເອີຍ ອາຍຄົນກະ. ບັນຍາກາດກາງເມືອງປະມານນີ້ທຸກຄົນເດີ ເມືອງທ່າແຂກທຸກຄົນ ແຂວງຄຳມ່ວນ. ຖືວ່າຂ້ອຍກໍເປັນຄັ້ງແລກໄດ້ມາຢ້ຽມຢາມຖາມຂ່າວ ໄດ້ມາຫຼິ້ນມາຊົມແຖວເມືອງທ່າແຂກທຸກຄົນເດີ. ມານນີ້ລະ. ຄືບັນຍາກາດກະຄັກຫຼາຍທຸກຄົນ.